ໃຈໄດ້ ຫຼຸດແສນໜຶ່ງເນາະ. ແມ່ນ ໂອເຄ ຫຼຸດແສນ 10 ພັນ. ໂອ້ ຫຼຸດແສນ 10 ພັນພຸ້ນ. ໂດຍ ປາ ທຸກຄົນ ໂດຍ ທາງຮ້ານຄ້າເພິ່ນກໍໃຈດີເນາະ ຄືທາງເອື້ອຍກີ້ເພິ່ນທຸກຄົນເນາະ. ເອົາ ພີ່ນ້ອງເອີຍ ທາງຂົນສົ່ງໄມ້ເພິ່ນກໍໄດ້ສົ່ງອັນແຜ່ນເຊີຣາ ໄມ້ເຊີຣາມາແລ້ວເນາະພີ່ນ້ອງ. ທັງໝົດກໍ 50 ແຜ່ນພໍດີເລີຍ. ອັນຂ້ອຍຊິຖາມເຈົ້າວ່າ ເຈົ້າມັກອັນມື້ໃດເຮັດເຮືອນນະ? ເອົ້າ ວັນພຸດ. ໂດຍ ວັນພຸດທີ່ມາຮອດນີ້ນະ ໂດຍ ຫຼືວ່າພຸດໜ້າ ຫຼືວ່າ ພຸດຊິມາ ມື້ອື່ນມື້ຮືນີ້ນະ. ເອີ ອັນນີ້ວັນຫຍັງມື້ນີ້? ວັນອັງຄານ. ວັນອັງຄານ ຄືວ່າວັນທິດ ຈັນ ຄານໜ້າເນາະ ພຸດໜ້າເນາະ. ໂດຍ ເອົາ ໂອເຄເນາະພີ່ນ້ອງເອີຍ ພໍດີວ່າກໍຈະໄດ້ບອກອັນທາງອັນເອື້ອຍນ້ອຍເພິ່ນ ຜູ້ໃຫຍ່ໃຈບຸນຫາ ຜູ້ເພິ່ນຊ່ອຍເຈົ້າ. ໂດຍ ເພິ່ນກໍຢາກຮູ້ລາຍລະອຽດວ່າ ອັນມື້ໃດຍໍ ລາວກໍຢ້ານຝົນຕົກຮຳນະ ຊຸມເຈົ້າແຫຼະ. ເອົາ ຈັ່ງໃດກໍຢ່າເນາະ ຫາມື້ຫາເລີກງາມຍາມດີເນາະ. ຊຸມເຈົ້າຄິດວ່າເປັນວັນພຸດເນາະ. ໂດຍ ວັນພຸດຕຽມໄວ້ໂລດເນາະ. ໂດຍ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງ. ເອົາ ສະບາຍດີພໍ່ໆແມ່ໆທີ່ຢູ່ເມືອງນອກເມືອງນາພີ່ນ້ອງເອີຍ. ມື້ນີ້ກະມາສັ່ງໄມ້ເຊີຣາເນາະ ເຊີຣາ ແລ້ວກະເປັນສັງກະສີ ຕະປູເນາະ ເຮົາເຂົ້າຂອງໄປໃຫ້ທາງອັນປ້າໃບກ່ອນພີ່ນ້ອງເອີຍ. ໂດຍ ເພາະເປັນຄລິບຂອງປ້າໃບ. ເອົາ ສະບາຍດີບ່າວສັນຍາ. ສະບາຍດີບ່າວຫຼ້າ. ເອີ ສະບາຍດີແມ່ຄ້າ ນີ້ແມ່ຄ້າກໍໄດ້. ມີຫຍັງນະ? ເຊີຣາເດ້. ເຊີຣາລາຄາເທົ່າໃດ ຖາມກ່ອນ. 150 160 ບາດ 50 ແຜ່ນ. ບໍ່ລະ ຕີເປັນເງິນກີບ. ມັນຕ້ອງໄດ້ຄູນນະ. ຄູນດູເອກີ. ເຮົາຢາກຖາມວ່າ ເບິ່ງກ່ອນເດີ ບໍ່ຫຼຸດເລີຍເນາະ. ຊື້ຫຼາຍຢ່າງ. 5 ລ້ານກັບ 80. 5 ລ້ານກັບ 80. 5 ລ້ານ. 5 ລ້ານກັບ 80. ບາດນີ້ອັນ ຕະປູ. ບໍ່ ອັນສັງກະສີນີ້ພໍຮູ້ຢູ່ບໍ່? ອັນເຮືອນ 4 ຄູນ 6. 4 ຄູນ 6. ມັນໃຊ້ຈັກແຜ່ນ? 4 ແມັດ. 4 ແມັດຄູນ 6. ຍາວບໍ່? ຍາວ ຄວາມຍາວຂອງສັງກະສີນີ້ 4 ແມັດ. ບໍ່ ເຮົາສ້າງເຮືອນ 4 ຄູນ 6 ເຮົາຊິໃຊ້ສັງກະສີຫຍັງກ່າວ? ກໍຄວາມກວ້າງຂອງເຮືອນເຮົາບໍ່ຍາວ. ເອີ ຄວາມກວ້າງຄວາມຍາວ ເອີ ນັ້ນແຫຼະ. ອັນນີ້ກວ້າງນີ້ 6 ແມັດນີ້ ສົມມຸດວ່າແບບນີ້ນະ. ເອີ ຕົວນີ້ຄວາມຍາວຂອງສັງກະສີມານີ້ 4 ແມັດ. 4 ແມັດ. 4 ແມັດກໍມັນເປັນສອງເບື້ອງແມ່ນບໍ່? ແມ່ນ. ໂດຍ. ບາດນີ້ຢູ່ໃນນີ້ຍັງບໍ່ໄດ້ເຜື່ອຄ້ອນ ເຮົາເບິ່ງນີ້ 4 ແມັດນີ້ແມ່ນບໍ່? ໂດຍ ໂດຍ ແມ່ນ ໄລ່ໃຫ້ດູ. ມັນຕ້ອງຄ້ອນນີ້ເບື້ອງລະ 70 ເນາະ. ໂດຍ. 104 ບວກ 400 ມາຫານສອງເນາະ ມັນເປັນສອງພາກເນາະ. ໂດຍ. 2 ແມັດ 70 ມັນຖືກຢູ່ 9 ຟຸດ. ເອີ 9 ຟຸດ ເອົາ 9 ຟຸດກໍໄດ້. 9 ຟຸດ. ບາດນີ້ມັນຊິຖືກຈັກແຜ່ນ? 9 ຟຸດ. ບາດນີ້ 6 ແມັດ 6 ແມັດກໍມາໄລ່ຄ້ອນເອົາອີກ 80 ຄູນ 2 ບວກ 6 7 ແມັດ 60 ມາຫານໃຫ້ 50 ເບື້ອງລະ 15 ກໍ 30 ແຜ່ນ. ໂອເຄ ເອົາ 30 ແຜ່ນ. ໂດຍ. 9 ຟຸດ. 30 ແຜ່ນເນາະ. 30 45. ແຜ່ນເທົ່າໃດ? 45. ໂດຍ ໂດຍ ໂດຍ. 30 ຄູນໃຫ້ 40 ລ້ານ 3 ແສນ 50. ໂດຍ ໂດຍ ໂດຍ. ແລ້ວກໍຕະປູບາດນີ້. ຕະປູ ອັນ ຕະປູນີ້ຂ້ອຍຍັງງົງຢູ່. ລະຫວ່າງ ເອົາ ເຮົາບໍ່ຄິດວ່າຊິເອົາຕະປູຫຍັງແດ່ບໍ່ລະ? ບໍ່ ເຮົາຕ້ອງເອົາຄິດວ່າຕອກຄືຕອກຄາງ. ຕະປູສັງກະສີນີ້ເນາະ ກໍໄດ້ເອົາ. ເອີ ຕະປູສັງກະສີເອົາ. ຕະປູແປດ. ຕະປູແປດ. ຕະປູແປດກໍຕອກເສັ້ນ. ເອີ ຕອກເສັ້ນເອົາຈັກໂລເຈົ້າ? ເອີ ໃຫ້ເຈົ້າຈັດໃສ່ເອງກໍໄດ້ ຕະປົກ. ເອົາຢ່າງລະສາມ. ເອີ ເອົາຢ່າງລະ 3 ໂລເນາະ. ຄັນວ່າບໍ່ພໍກໍ ເຈົ້າລະ ເຈົ້າຂຽນໂລດ ແຕ່ລະ ໂດຍ ແຕ່ລະ ບໍ່ພໍກໍມາຊື້ໃໝ່. ໂອເຄ. ຕະປູແປດ 3 ໂລ. ໂດຍ. ຕະປູຫົກ. ໂດຍ. ຕະປູຫົກນີ້ຄວາມໝາຍວ່າຕອກແປ້ນປູ ໂອ້ ແປ້ນແອ້ມ ໂດຍ ຕະປູຫ້າ ໂດຍ ຕະປູຫົກ ຂອງເຮືອນລາວບໍ່ໃຫຍ່ ແມ່ນ ຕະປູຫົກ ແລ້ວກໍເອົາຈັກສາມກ້ອນເນາະ ສາມກ້ອນ ເຂົ້າມາໃໝ່ ບໍ່ພໍເຂົ້າມາໃໝ່ ຕະປູ 10 ຕະປູຖອກສັງກະສີນຳ 3 ໂລ ບໍ່ ເອົາຕະປູ 12 ຂະຫຍາເນາະ 12 ກໍໄດ້ ຢ່າງລະໄມ້ເຂົາບໍ່ໜາ ເອີ ເອົາ 12 ນຳ ໄມ້ບໍ່ໜາປານໃດ ເອົາ 10 ຫັ້ນແຫຼະ ຕະປູຕອກສັງກະສີ ຈັກໂລດີອັນນີ້ວະ ຕະປູຫຍັງ 30 ເອົາ 2 ໂລເນາະ ໂດຍ ໂດຍ ຕະປູຕອກສັງກະສີນີ້ກະໃຫ້ພໍເລີຍກໍໄດ້ເດີ 2 ໂລຄືຊິພໍ ຕະປູຕອກສັງກະສີໄດ໋ ພໍ ບາດນີ້ຫັ້ນລົບສັງກະສີໄດ້ບໍ່ເຮົາ ເອົາ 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 ເອົາຈັກສອງເກາະເນາະ ໂດຍ ໂດຍ ສອງເກາະ 50 ແລ້ວຕົວໃດອີກ ບັດອັນຕົວໄມ້ສະຫຼານີ້ເດ້ ໄມ້ສະຫຼານີ້ ໂຕຊິຕອກໄມ້ສະຫຼານີ້ ບໍ່ເອົາ ເຂົາເອົາຊ່າງຕອກນີ້ ເອົາ ບາງຄົນກໍຕະປູ ບາງຄົນກໍນັອດ ຊ່າງຫາພ້ອມ ຄັນພ້ອມນັອດກໍເອົານັອດ ຄັນວ່າຊ່າງວ່າ ຄືວ່າຊິຖາມຊ່າງອີກເທື່ອໜຶ່ງບໍ່? ຖາມຊ່າງອີກເທື່ອໜຶ່ງບໍ່? ຕະປູນີ້ເຮົາຕ້ອງເຈາະກໍຈະມັນແຕກເນາະ ເຂົາຕ້ອງ ບໍ່ ຕອກເຂົ້າເລີຍ ແຕ່ວ່າຄວາມໝາຍວ່າຕ້ອງໄດ້ຄ່ອຍເຮັດໝໍ້ຕະປູນີ້ຫັ້ນນະ ຄັນວ່າຈະເອົານັອດຫັ້ນ ຍັງວ່າສະຫວັນເຮົາຍິງເລີຍໂຕນະ ມັນງ່າຍກວ່າເນາະ ແຕ່ວ່າບັນຫາທີ່ວ່າຊ່າງຫັ້ນ ພ້ອມໂຕໃດເນາະ ເອີ ພ້ອມໂຕໃດ ເວົ້າແນວນີ້ຊະ ເຮັດບໍ່ໄດ້ບໍ່ຫຼານ ເອີວ່ະ ດຽວເຮົາຍັງບໍ່ໄດ້ຖາມເຂົາ ຄັນຕອກແຮງກໍແຕກເນາະ ໂຕຕະປູນີ້ຄ່ອຍຕອກຫັ້ນໄດ້ຢູ່ດອກ ເຮົາຕ້ອງໃຊ້ເປັນສະຫວ່ານຍິງກັນດີກວ່າ ແຕ່ຄືເຮົາເຫັນໝ່ອງອື່ນນີ້ ເຂົາເຈົ້າໃສ່ນັອດ ມີແຕ່ນັອດ ເອົານັອດຍິງ ເອົານັອດກໍໄດ້ ເອົານັອດ ໂດຍ ໂດຍ ນັອດໄປເລີຍ ໂອເຄ ເອົາຈັກ 10 ໝົດບໍ່ບັດນີ້? ຈຳນວນ ມີຫຍັງແດ່ຫຍັງ? ໃນນີ້ນີ້ມີໄມ້ເຊີລາ ມີສັງກະສີ 30 ແຜ່ນ ບໍ່ມີ ແລ້ວກໍມີຕະປູຫົກ ຕະປູແປດ ຕະປູ 10 ຕະປູຫ້າ ຕະປູສັງກະສີ ມີລົບ ມີນັອດກຽວ ໂອເຄເນາະ ແມ່ນ ຄືຊິຄົບແລ້ວ ອ່ະ ໃຫ້ໄປສົ່ງໃຫ້ໄດ້ບໍ່? ໄດ້ ຫາກຊິເປັນມື້ອື່ນເດີ ໂດຍ ບໍ່ ຄືວ່າໄປຕອນນີ້ບໍ່ໄດ້ບໍ່? ຂ້ອຍຢາກຖ່າຍຄລິບມື້ນີ້ ຕອນນີ້ກໍໄດ້ ມັນຍັງ ເຂົາເລີກວຽກເລີຍ ເຂົາເມືອມາ ເວົ້າງ່າຍໆວ່າກຳມະກອນເລີກແລ້ວ ແມ່ນ ວ່າເຂົາເມືອມາແລ້ວ ເຮົາມື້ອື່ນເຮົາຕ້ອງໄປພຸ້ນແຕ່ເຊົ້າແມ່ນບໍ່? ໂອເຄ ຕາມນັ້ນເລີຍເນາະທຸກຄົນ ໄລ່ເບິ່ງ ໄລ່ເປັນເງິນດູ ເທົ່າໃດ? ໄລ່ເປັນເງິນອອກມາເນາະ ຈະໄດ້ຄິດຮອດບ້ານບໍ່? ຄິດຮອດຈະຊຸມຢູ່ບໍ່? ອັນຄືມື້ອື່ນຈັ່ງຊິໄດ້ກັບກັບນ້ອງເບີຍເນາະ ລວມໝົດນີ້ຖືກຢູ່ 7,610,000 7,610,000 ເນາະ ໂອເຄເນາະທຸກຄົນເນາະ ບ່າວຫຼ້າກໍຈະໄດ້ຈ່າຍເງິນເລີຍເນາະທຸກຄົນ ໃນຈຳນວນເງິນຢູ່ 7,610,000 ກີບ 610,000 ກີບເນາະ ໂອເຄເນາະທຸກຄົນເນາະ ໃນຈຳນວນເງິນຢູ່ 500 ໂດລາເນາະ ຄືວ່າ 10,600,000 ເນາະ 10,600,000 600,000 ກັບອີກ 90,000 ເນາະ ບ່າວຫຼ້າກໍຈະໄດ້ແບ່ງອອກມາຈ່າຍໃຫ້ທາງອັນ ຄ່າອຸປະກອນ 7,610,000 7,610,000 10,000 ເນາະ ໂອເຄເນາະ ເຂົາຈະນັບໃຫ້ເພິ່ນອັນທີລະລ້ານເນາະທຸກຄົນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ອງ ສີ່ ຫົກ ໄດ້ 6 ລ້ານນີ້. ບໍ່ລົດ ຫຼືວ່າເລື່ອງລົດເທົ່າໃດ? ຂອບໃຈເດີ ລົດ 100,000 ເນາະ. ແມ່ນ. ໂອເຄ ລົດແສນ 10 ພັນ. ໂອ້ ລົດແສນ 10 ພັນພຸ້ນ. ໂດຍ. ປາ ທຸກຄົນ ໂດຍ. ທາງຮ້ານຄ້າເພິ່ນກໍໃຈດີເນາະ ຄືທາງເອື້ອຍກີ້ເພິ່ນທຸກຄົນເນາະ. ໂດຍ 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 ເອົາ ໂອເຄເນາະ ເນາະທຸກຄົນເນາະ. ຕອນນີ້ເຮົາກະໄດ້ລໍຖ້າລົດທາງອັນມາສົ່ງໄມ້ ແລະ ສັງກະສີເນາະພີ່ນ້ອງເນາະ ໄມ້ເຊີລາ. ເພິ່ນກໍເດີນທາງມາຮອດແລ້ວພີ່ນ້ອງເອີຍ. ນີ້ ມີທັງສັງກະສີ ມີທັງໄມ້ເຊີລາ. ອໍ ພີ່ນ້ອງ ໜັກພໍສົມຄວນ. ອໍ ນີ້ ເອົາ ສະບາຍດີ ໄປໄດ້ຄືເຫັນແລ່ນໃກ້ກີ້ນີ້ ມັນຊິຈັບຢູ່ນີ້. ເອົາລົງ ສະບາຍດີ. ເອົາຂ້າງໆເພິ່ນກໍໄດ້ນະ ຂ້າງຜູ້ບໍ່ ຫຼືໃດໆ ແລ້ວເຂົາເຮັດຢຽບ ແລ້ວມັນແຕກ. ດຽວນີ້ໃຫ້ເຂົາທັ່ງເຂົ້າໄປຢູ່ພຸ້ນກໍໄດ້. ນີ້ໆ ນີ້ໆ ນີ້ລຽງຂ້າງກັນໄປນີ້ ເຂົາມາຈັດ. ມາເບິ່ງດູ ເອົາລົງໃສນີ້? ຫຼືວ່າຊິເອົາລົງນີ້ກໍໄດ້. ໂອ້ ພໍ. ພີ່ນ້ອງເອີຍ ແຜ່ນເຊີລາ. ປ້າດ ເຂົາຄືລົງຄັກແທ້ທາງນັ້ນ. ໂອ້ ອັດຕະໂນມັດ ອັດຕະໂນມັດບໍ່? ໄປສົ່ງທາງໃດເຊົ້ານີ້? ບ້ານໜອງບົວ ບ້ານໜອງບົວ. ອັນນີ້ກໍຢາກໄປລັດຢູ່ກີ້ນີ້ ເພາະວ່າເຫັນເສົາກໍເລີຍວ່າ ໂອ້ ບໍ່ແມ່ນດອກວ່າ. ຕົ້ນມາກໍໄດ້ຫຼາຍເສົາອັນນີ້ ຕົ້ນ 1300 ຕົ້ນ 1300 ເນາະ. ໄປສົ່ງໜອງບົວເຊົ້ານີ້ເນາະ. ບິນເນາະ. ເປັນຈັ່ງໃດວ່າສັນຍາສັງກະສີ? ຫຶ? ສັງກະສີ ສັ່ງສັງກະສີຜິດ ເຮັດໄດ້ ຖືເມືອໄດ້ບໍ່? ແຕ່ເຮົາກໍຊິໄປເອົານະຫັ້ນ ເຮົາຊິໄປເພີ່ມເງິນອີກ. ໄດ້ ໄດ້ ພີ່ນ້ອງເອີຍ ຄືໄດ້ບໍ່ລະ? ຈຳນວນເງິນກັນເນາະ ເນາະ. ດຽວເຮົາຊິອ່ານຈຳນວນເງິນໃຫ້ຟັງອີກລາຍລະອຽດເນາະ ພີ່ນ້ອງເອີຍ. ໄມ້ເຊີລານີ້ 50 ແຜ່ນ ເປັນຈຳນວນເງິນນີ້ 5 ລ້ານ 8 ພີ່ນ້ອງເອີຍນີ້. ໄມ້ເຊີລາເນາະ ສັງກະສີ 9 ຟຸດ. ຈຳນວນເງິນ ແລະກະ 1,350,000. ໂອ້ ໂດຍ ໂດຍ ໂດຍ. ຕະປູ 90 ຕະປູ 8 90 ຕະປູ 6 90 ຕະປູ ອັນ ຕອກສັງກະສີນີ້ ມີແຕ່ຢ່າງລະ 3 ໂລ ຢ່າງລະ 90 90 ເບິດພີ່ນ້ອງເອີຍ. ແລ້ວກໍມີຫຍັງນີ້ ຕະປູສັງກະສີນີ້ກໍ 120,000 ສະຄູ 100,000 ແລ້ວກະນັອດກາວນີ້ 600,000 ພີ່ນ້ອງເອີຍ. ລວມຈຳນວນເງິນນີ້ ເກັບໄວ້ເດີ 7 ລ້ານກວ່າ 7 ລ້ານ 7 ລ້ານເທົ່າໃດບໍ່ລະ? 610,000. ໂອ້ ແຕ່ວ່າສັງກະສີນີ້ເຮົາຈະໄດ້ສົ່ງຄືນເນາະບໍ່ລະ? ໂດຍ ໂດຍ ຕ້ອງໄດ້ໄປເອົາ ໄດ້ສົ່ງຄືນ ເພາະວ່າມັນສັ້ນໂພດທຸກຄົນ. ເອົາ ພີ່ນ້ອງເອີຍ ເຮົາກະຍັງ ຈຳນວນເງິນຢູ່ 500 ພີ່ນ້ອງເອີຍ 500 ມັນກໍຊິເຫຼືອຢູ່ປະມານ ມັນຖືກ 7 ລ້ານກວ່າ ມັນຊິເຫຼືອຢູ່ 2 ລ້ານ 3 ລ້ານນີ້ລະ ໝົງ 3 ລ້ານເນາະ ແມ່ນບໍ່? 2 ລ້ານກວ່າເນາະ. 3 ລ້ານກວ່າ. ເບິ່ງ 760,000 ໃດ ເອີຍ 7 ລ້ານ 6. ໂອ້ ກໍເຫຼືອຢູ່ 2 ລ້ານກວ່າ. 2 ລ້ານ 4. ໂດຍ ໂດຍ. 2 ລ້ານ 4 ກວ່າ ໆ. ແຕ່ວ່າສັງກະສີນີ້ເອົາມື້ອື່ນເດີ ຄືທາງເຮົາຊິໃຫ້ເຂົາເຈົ້າເອົາລົດໄຖໄປເອົາ ຫຼືວ່າຊິມາສົ່ງບໍ່? ແຕ່ເພິ່ນບໍ່ມາ ມີແຕ່ສັງກະສີຊື່ ເພິ່ນບໍ່ຢາກມາໃດ. ດຽວໃຫ້ອັນທາງເຂົາ ເພິ່ນໄປເອົາ. ເອີ ເພິ່ນໄປເອົາເອງກໍໄດ້ເນາະ. ອັນນີ້ 30 ແຜ່ນແມ່ນບໍ່? ແມ່ນ. ສັງກະສີ 30 ແຜ່ນ ພີ່ນ້ອງເອີຍ ໄມ້ເຊີຣາ ບໍ່ມີຕົວຫັກແລ້ວວ່າໄມ້ເນາະ. ບໍ່ ບໍ່. ເຮົາຊິໄວ້ຈັ່ງໃດບໍ່ໃຫ້ມັນຫັກນີ້? ຍາວຊິເລີຍແຫຼະ. ເອີ. ເຂົາຂຶ້ນຢຽບບໍ່ຫັກບໍ່? ເອີ ເອົາໃຫ້ມັນພຽງ. ເອີ ແປ້ງໃຫ້ພຽງໆ ໜ້ອຍດູ. ນີ້ໆ ຫາບ່ອນລົງຕ່າງຫາກໄດ້ບໍ່? ຢ້ານເພິ່ນຢາກໄດ້ໄມ້ໂຕນີ້ໄປຍໍເຮືອນ. ດຽວໆໆ ເອີ. ເອີ ຫາບ່ອນລົງຕ່າງຫາກໄດ້ບໍ່? ເພິ່ນຊິເອົາໄມ້ໂຕນີ້ໄປອັນນັ້ນເດ້. ໄປເຄິ່ງເຮືອນ. ໄປເຄິ່ງເຮືອນເດ້. ເອົາ ພີ່ນ້ອງເອີຍ ທາງຄົນສົ່ງໄມ້ເພິ່ນກໍໄດ້ສົ່ງອັນແຜ່ນເຊີຣາ ໄມ້ເຊີຣາມາແລ້ວເນາະພີ່ນ້ອງ. ທັງໝົດກໍ 50 ແຜ່ນພໍດີເລີຍ. ມັນບໍ່ທຳມະດາເດ້ພີ່ນ້ອງເອີຍ ໄມ້. ໂອ້ ຫັກແຫຼະ. ປ່ຽນເດີ ເອົາມາປ່ຽນໃຫ້ເດີ. ມັນເຮົາໄປເອົາ ເອົາເລີຍຢູ່ຫັ້ນ. ເອີ. ສັງກະສີ. ໂອ້ ຫັກຈັກອັນອັນນີ້ຮະ ມັນຄືແຕກວະ? ຫັກຫ້າເລີຍ. ບໍ່ ບໍ່ຮອດ ຕັດສອງແຜ່ນ. ຫັກສອງ. ຫັກສອງແຜ່ນທຸກຄົນ. ເອີ. ເອີ ເຮົາໄປເອົາສັງກະສີກໍໄປເອົາເລີຍກໍໄດ້. ເອີ ບອກລາວເດີ. ກໍດຶງອອກອີກ ດຶງອອກ ຕົວນີ້. ເອີ. ປິ່ນເລີຍ ປິ່ນເລີຍ. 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 ແຕກຄືກັນເນາະ ບໍ່ຫຼ້າເນາະ. ມັນເປັນປູນປະສົມໄມ້. ປູນປະສົມໄມ້ບໍ່? ເປັນເນື້ອຄືກະເບື້ອງນີ້ແຫຼະ. ໂດຍ ໂດຍ ໂດຍ. ເຂົາເອົາເຍື່ອໄມ້ເນາະ. ແມ່ນ. ກໍຄືໄມ້ທີ່ເຂົາບົດໄປຫັ້ນແມ່ນບໍ່? ເອີ ເຍື່ອໄມ້ທີ່ບົດປະສົມປູນ. ໂດຍ. ກໍຄືທັງເອື້ອຍເພິ່ນກັບອ້າຍເພິ່ນໄປເອົາສັງກະສີແລ້ວກໍເອົາມາເລີຍເດີ. ຫຶ? ໃສ? ເອົາອອກໄວ້ເລີຍ. ມັນຫັກແລ້ວ ມັນຫັກແລ້ວ ອອກແລ້ວ. ອອກແລ້ວເດ້. ແມ່ນແຫຼະ. ເນາະທຸກຄົນເນາະ. ເອົາໂຕງາມໃຫ້ເນາະ. ດຶງອອກວ່າມັນຫັກ. ມັນເປັນໄດ້ ເຮົາປົງບໍ່ແໜ້ນບໍ່ ມັນຈະຫັກ. ບໍ່ ແຕ່ພໍເຮັດ ຕອນເອົາຂຶ້ນ ເວລາລົດຈະຊິກນັ້ນເນາະ. ອໍ ເຮັດຕົກຕອນເອົາຂຶ້ນ. ມັນກໍບໍ່ໄດ້ເບິ່ງ. ອັນນີ້ຕ້ອງໃຊ້ສະຄູຍິງເອົາເນາະ. ແມ່ນ. ຍິງເຈາະຝາເອົາ. ພີ່ນ້ອງເອີຍ. ສັງກະສີບອກເອື້ອຍກີ້ເດີ ມີແຕ່ພວກເຮົາຊິໄປກັບຮ້ານເຂົາໃໝ່. ອ່ະ ພີ່ນ້ອງເອີຍ. ເນາະບໍ່ຫຼ້າ. ກໍຄືວ່າມັນສັ້ນເນາະບໍ່ຫຼ້າເນາະ. ໂດຍ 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 ໂດຍ. ມັນສັ້ນ. ເອົາ ພີ່ນ້ອງເອີຍ ຫຼັງຈາກນີ້ກະບໍ່ມີຫຍັງຫຼາຍທີ່ເຮົາມາສົ່ງ ກໍຈະໄດ້ໄປສອບຖາມເອື້ອຍເພິ່ນໃໝ່ອີກຄັ້ງໜຶ່ງ. ເອົາ ພີ່ເອື້ອຍເພິ່ນ ອັນຂ້ອຍຊິຖາມເຈົ້າວ່າ ເຈົ້າມັກອັນມື້ໃດເຮັດເຮືອນຫາ? ເອົ້າ ວັນພຸດ. ໂດຍ. ວັນພຸດທີ່ມາຮອດນີ້ນະ ໂດຍ ຫຼືວ່າພຸດໜ້າ ຫຼືວ່າ ພຸດຊິມາ ມື້ອື່ນມື້ຮືນີ້ນະ. ເອີ ອັນນີ້ວັນຫຍັງມື້ນີ້? ວັນອັງຄານ. ວັນອັງຄານ ຄືວ່າວັນທິດ ຈັນ ຄານໜ້າເນາະ ພຸດໜ້າເນາະ. ໂດຍ. ເອົາ ໂອເຄເນາະ ພີ່ນ້ອງເອີຍ ພໍດີວ່າ ກໍຈະໄດ້ບອກອັນທາງອັນເອື້ອຍນ້ອຍເພິ່ນ ຜູ້ໃຫຍ່ໃຈບຸນຫາ ອັນຜູ້ເພິ່ນຊ່ອຍເຈົ້າ. ໂດຍ. ເພິ່ນກໍຢາກຮູ້ລາຍລະອຽດວ່າ ອັນມື້ໃດຍໍ ລາວກໍຢ້ານຝົນຕົກຮຳນະ ຊຸມເຈົ້າຫັ້ນແຫຼະ. ເອົາ ຈັ່ງໃດກໍຢ່າເນາະ ໂດຍ ຫາມື້ ຫາເລີກງາມຍາມດີເນາະ. ຊຸມເຈົ້າຄິດວ່າເປັນວັນພຸດເນາະ. ໂດຍ. ວັນພຸດລະຕຽມໄວ້ໂລດເນາະ. ໂດຍ. ເອົາວ່າຊິມອບເງິນໄວ້ໃຫ້ເດີ ໃຫ້ໄປຊື້ອັນ ໄປຊື້ ເຈົ້າຊິຊື້ເປັນຫຍັງ? ເອົາ ເຈົ້າຊິເຮັດເອົາຫຍັງມາຍໍເຂົາ? ເຈົ້າມັກຫຍັງ? ເປັນ ໄກ່ເຕັມປ່າ ເອົາວ່າຊັ້ນກໍໄດ້ ຈັກແສນ 5 ແສນພໍບໍ່? ຈັກແລ້ວເຮົາກໍ ຫຼືເອົາ 6 ແສນເນາະ. ໂດຍ. ເອົາ 6 ແສນໄວ້ເນາະ. ໂດຍ. ເອົ້າ ບໍ່ລະກໍຊິໄດ້ຈ່າຍໄວ້ ແລ້ວກໍຄືວ່າມື້ນັ້ນກໍໃຫ້ອັນທາງນາຍບ້ານປະກາດເນາະ. ໂດຍ. ໃຫ້ຄົນມາຍໍເຮືອນຊ່ອຍເຈົ້າເນາະ. ໂດຍ. ໂດຍ ເອົ້າ ເນາະ ທຸກຄົນເນາະ ບໍ່ລະກໍຊິຈ່າຍເປັນເງິນໄອ້ເຮັດຢູ່ຄົວກິນ ຫຼືວ່າອັນເປັນເງິນໄອ້ການຍໍເຮືອນ ແບບວ່າຫາເຂົ້າຫານ້ຳມາຍໍເພິ່ນເນາະ ພີ່ນ້ອງ ຕ້ອງອັນຫາຊາວບ້ານແຫຼະພີ່ນ້ອງເອີຍ ໃນການອັນຍໍເຮືອນ ເຮົາກໍຕ້ອງຫາເຫື່ອຫາແຮງເພິ່ນ ແລ້ວກໍມີເຂົ້າມີນ້ຳໃຫ້ເພິ່ນກິນເນາະ. ໂດຍ. ນ້ຳໃຈພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ທາງເວົ້າລະ ທາງເອື້ອຍນ້ອຍເພິ່ນກໍກຳຊັບວ່າໃຫ້ຊື້ກັບເຂົ້າກັບນ້ຳໄປເຮັດຢູ່ຄົວກິນໃຫ້ທາງອັນຜູ້ທີ່ມາຊ່ອຍວຽກຊ່ອຍງານເດີ ເພິ່ນວ່າ. ເອົ້າ. ໂດຍ. ຈັ່ງໃດເຮົາກໍຊິໄດ້ອັນ ເພາະວ່າອີກສ່ວນໜຶ່ງເຮົາກໍຊິໄດ້ໄປຊື້ເປັນໄມ້ເສັ້ນອີກເນາະ ແລ້ວເຮົາຊິໃຫ້ເຈົ້າອີກ 6 ແສນ. ເອົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ກໍຄືອັນນີ້ຫາພໍແມ່ນບໍ່? ໂດຍ. ອັນນ່າ ໃຫ້ເຈົ້າຊື້ຜັກຊື້ຫຍ້າຊື້ຫຍັງໃຫ້ມັນຄົບເດີ. ໂດຍ. ກະໃສ່ຈຳນວນຄົນທີ່ຈະມາຍໍເຮືອນນັ້ນແຫຼະ ກໍຄືເບິດບ້ານມັນກໍຊິພໍຢູ່ດອກເນາະ. ໂດຍ. ສູດໄກ່ຈັກສາມສີ່ໂຕນີ້ ໄກ່ກໍບໍ່ໄດ້ແພງແລ້ວວ່າ. ໂຕລະ 50 60 ພຸ້ນລະໄກ່. ໄກ່ກະຖ້າໂຕລະ 50 60 ຫັ້ນນະ ຖ້າວ່າໂຕລະແສນ ອັນນີ້ໜຶ່ງ ສອງ ສາມ ສີ່ ສີ່ໂຕກະເອົາໄປສີ່ໂຕ ໃຫ້ມັນມີອັນ ມີລາບມີຫຍັງນຳແດ່ເດີ ລາບກົງ ລາບໄກ່ ລາບຫຍັງເນາະ ທີ່ເຫຼືອກໍໄປຊື້ຜັກຊື້ຫຍ້າເດີ. ໂດຍ. ເອົ້າ ຫຼືຈັ່ງໃດເນາະ? ຊື້ຜັກຊື້ຫຍ້າມາໃສ່ແກງ ໃສ່ລາບແຫຼະ. ໂດຍ ນັ້ນແຫຼະ 6 ແສນກໍໂອເຄເນາະ. ໂດຍ. ເອົ້າ ບໍ່ພໍຈັ່ງວ່າກັນອີກ ເພາະວ່າໃນສ່ວນທີ່ເຫຼືອເນາະ ບໍ່ລະກໍຈະໄປຊື້ໄມ້ເສັ້ນມາໃຫ້ເພິ່ນ ມັນຊິຖືກຢູ່ຫົກໂຕພຸ້ນໃດ໋ພີ່ນ້ອງເອີຍ ຫົກເສັ້ນ ມັນຖືກຢູ່ 2 ລ້ານກວ່າ ຍັງບໍ່ຮູ້ວ່າເງິນເທົ່າໃດອີກປານນີ້ເນາະ ບໍ່ລະຊິນັບເບິ່ງກ່ອນເນາະ ເພາະວ່າອັນເງິນເພິ່ນໄອ້ຝາກມາກະພໍດີ 10 ລ້ານ ສັ່ງໄມ້ຊື້ລ້າ ສັງກະສອກສັງກະສີ ຊື້ເບິດແຫຼະ ຕະປອກຕະປູເນາະ. ໂດຍ. ບໍ່ມີຫຍັງເລີຍບາດນີ້ເນາະ. ໂດຍ. ຄັນວ່າມັນບໍ່ພໍຈັ່ງໃດກໍຈັ່ງຊິໄດ້ລາຍງານເພິ່ນ ເພາະວ່າ 10 ລ້ານແລ້ວເຮົາຈະ ອັນ 10 ລ້ານ 5 ແສນ. ໂດຍ. ແລ້ວເຮົາຈ່າຍໄປລະ 7 ລ້ານ 7 ລ້ານ ອັນ ດຽວຊິອ່ານບິນໃຫ້ເບິ່ງອີກທີໜຶ່ງພີ່ນ້ອງເອີຍ ຄ່າວໆເນາະ. ເອົາ ນີ້ຈຳນວນເງິນເນາະ. ເອົາ ພີ່ນ້ອງເອີຍ ນີ້ເບິ່ງນຳກັນເລີຍ 7 ລ້ານ 6 ແສນ 10 ພັນເນາະ. ໂດຍ. ເອົາ 7 ລ້ານ ແລ້ວກໍນັບເບິ່ງດູບາດນີ້ ອັນນ່າ ສອງ ສາມ ສີ່ ຫ້າ ຫົກ ພໍດີ 8 ລ້ານ 1 ເນາະ. ໂດຍ. ນຳເຈົ້າພໍດີ 8 ລ້ານ 2 8 ລ້ານ 2 ນຳເຈົ້າເນາະ. ໂດຍ. 8 ລ້ານ 2 ແສນ ມັນກໍຍັງຊິເຫຼືອຢູ່ 2 ລ້ານກວ່າ ກໍພໍດີກັບໄມ້ເດີ. ໂດຍ. ໄມ້ກໍມັນຖືກຢູ່ 2 ລ້ານ 1. ໂດຍ. ເອົ້າ ພີ່ນ້ອງເອີຍ ກໍແລ້ວກໍສ່ວນທີ່ເຫຼືອກໍຊິຊື້ນ້ຳຊື້ໃນໃຫ້ເຂົາກິນນຳເນາະ. ໂດຍ. ເອົ້າ ໂອເຄເນາະ. ໂດຍ. ມື້ຍໍ ອັນຈັດຕຽມໄວ້ແຕ່ເຊົ້າເດີ. ໂດຍ. ຊິໄດ້ມາແຕ່ເຊົ້າພີ່ນ້ອງເອີຍ ເອົາລະກະ ເອົາ ຈັ່ງໃດກະ ເຮົາຊິໄດ້ ອັນ ຂຶ້ນໄປຫາອາເບີຍພີ່ນ້ອງເອີຍ ເພາະວ່າໄປຊື້ທີ່ດອກທີ່ດິນໃຫ້ເພິ່ນ ໃຫ້ມັນຍັງມັນຮຽບຮ້ອຍກ່ອນເນາະ ມື້ນີ້. ໂດຍ. ເອົາ ໂອເຄ. ໂດຍ ຂອບມຸກຂອບໃຈ. ໂດຍ ເອື້ອຍນ້ອຍ ນ້ອຍຫຼາຍໆ ທີ່ມາອຸດໜູນນ້ອງທຸກຢ່າງ. ໂດຍ. ກໍໃຫ້ເພິ່ນຢູ່ດີມີແຮງ. ໂດຍ. ໃຫ້ເພິ່ນລ່ຳເພິ່ນລວຍ. ໂດຍ. ສາທຸ ດີໃຈບໍ່? ດີໃຈ. ດີໃຈແຮງເນາະ. ໂດຍ. ຈົນນ້ຳຕາຊິໄຫຼພຸ້ນແຫຼະເນາະ. ເຄີຍມີຄົນມາຊ່ວຍຢູ່ແບບຊີ້ບໍ່? ບໍ່ມີ. ພີ່ນ້ອງເອີຍເນາະ ກໍມີແຕ່ໄດ້ແຕ່ຂອບບຸນຂອບຄຸນເພິ່ນເດີ. ໂດຍ. ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເນາະ ທີ່ມາຊ່ວຍທາງອັນຄອບຄົວປ້າໃບ ແລະ ເອື້ອຍເຟີນເນາະ. ໂດຍ. ສອງເອື້ອຍນ້ອງເນາະ ບໍ່ມີເຮືອນຢູ່ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ອັນຄືທາງເອື້ອຍນ້ອຍເພິ່ນກະເຕັມທີ່ແຫຼະ ຊ່ວຍເຫຼືອເຈົ້າ. ເອົ້າ. ໂດຍ. ອັນນີ້ຫາປຶ້ມໃຈບໍ່ ຫຼືແນວໃດ? ໂດຍ ດີໃຈ ເນາະ ດີໃຈແຮງເນາະ. ໂດຍ. ຈົນໄຫ້ພີ່ນ້ອງເອີຍ. ໂອ້ຍ ບໍ່ຕ້ອງໄຫ້ດອກເດີ. ເອົາ ສູ້ໆໆ ຈັກຊິເຮັດຈັ່ງໃດເນາະ. ທາງວາລາກະ ໂດຍ ມີຫຼາຍເຂດ ຕ້ອງຊ່ວຍຫຼາຍຄົນ ຈັກຊິເຮັດຈັ່ງໃດ. ທາງອາເບີຍກະ ອັນນ້ອງເບີຍເພິ່ນກະຕ້ອງໄປຊື້ດິນໃຫ້ເພິ່ນມື້ນີ້ ໄປເຄຍດິນກ່ອນພີ່ນ້ອງເອີຍ. ໂດຍ. ເອົາ ຈັ່ງໃດກະມີແຕ່ວ່າ ອັນ ພາວະນາໃຫ້ເພິ່ນເດີ ໂດຍ ໃຫ້ເພິ່ນຢູ່ດີມີແຮງ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ. ໂດຍ ເອົ້າ ໃຫ້ເພິ່ນລ່ຳເພິ່ນລວຍ. ໂດຍ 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 ບຸນຄ້ຳນຳສູ່ເນາະ. ໂດຍ ເນາະ ເພິ່ນເນາະ. ເອົ້າ ຈັ່ງໃດກໍເບິ່ງດູຜູ້ ເງິນເພິ່ນຝາກມາໃຫ້ ໄດ້ຕັ້ງວ່າຫຼາຍຢ່າງ ດູແລເອົາໄດ້ບາດນີ້ເດີ. ໂດຍ ຊ່ອຍກັນເຮັດກັນທຳ ຈັ່ງໃດກໍໄດ້ເນາະ. ໂດຍ ເອົ້າ ພີ່ນ້ອງເອີຍ ທາງເຮົາ ເອົ້າ ມຸກຂອບໃຈນຳເອື້ອຍນ້ອຍຫຼາຍໆ ໃຫ້ເພິ່ນຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ ເຮັດຫຍັງກໍໃຫ້ໄດ້ ເຮັດຫຍັງກໍໃຫ້ລວຍ. ໂອ້ ສາທຸ ໂດຍ ໂດຍ ເອົ້າ ໂອເຄເນາະພີ່ນ້ອງເນາະ. ໂດຍ ຄລິບນີ້ກໍບໍ່ມີຫຍັງຫຼາຍ ທາງເພິ່ນກໍໃຫ້ ບໍ່ມີຫຍັງຊິຕອບແທນເນາະ ກໍມີແຕ່ຄຳອວຍໄຊໃຫ້ພອນໃຫ້ທາງເອື້ອຍນ້ອຍເດີ ຈົ່ງມີແຕ່ສຸຂະພາບແຂງແຮງເອື້ອຍນ້ອຍເອີຍ. ເອົ້າ ບໍ່ມີຫຍັງແຫຼະ ບາດນີ້ເຮົາກໍຊິໄດ້ເດີນທາງໄປຊື້ທີ່ຊື້ທາງໃຫ້ທາງອາເບີຍກ່ອນພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ຄລິບໜ້າເນາະ ບາຍບາຍ.